ກອງບັນຊາການທະຫານນະຄອນຫຼວງຈັນ ຈັດພິທີໄວ້ອາໄລ ແລະ ເຄື່ອນຍ້າຍອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ນະຄອນຫຼວງຈັນ, ເຊິ່ງມີການຂຸດຄົ້ນໄດ້ຢູ່ທີ່ບ້ານນາງົມເກົ່າ ເມືອງໄຊທານີ ນະຄອນຫຼວງຈັນ. ວັນທີ 11 ພຶດສະພາ 2026 ນີ້, ກອງບັນຊາການທະຫານນະຄອນຫຼວງຈັນ ໄດ້ຈັດພິທີໄວ້ອາໄລ ແລະ ເຄື່ອນຍ້າຍອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ນະຄອນຫຼວງຈັນ ເພື່ອມາທຳພິທີຄົບງັນຢູ່ກອງບັນຊາການທະຫານນະຄອນຫຼວງຈັນ ຈຳນວນໜຶ່ງອັດຖິ, ເຊິ່ງຂຸດຄົ້ນໄດ້ຢູ່ທີ່ບ້ານນາງົມເກົ່າ ເມືອງໄຊທານີ ນະຄອນຫຼວງຈັນ, ໂດຍການເຂົ້າຮ່ວມຂອງສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ ຫົວໜ້າການເມືອງ ກອງບັນຊາການທະຫານນະຄອນຫຼວງຈັນ, ພ້ອມດ້ວຍຄະນະພັກຄະນະບັນຊາ, ຕະຫຼອດຮອດພະນັກງານວິຊາການຂຸດຄົ້ນອັດຖິ ທັງຝ່າຍລາວ ແລະ ຫວຽດນາມເຂົ້າຮ່ວມຢ່າງສົມກຽດ. ການວາງພວງມາລາຄັ້ງນີ້ ມີຄະນະພັກຄະນະບັນຊາຂອງກອງບັນຊາການທະຫານນະຄອນຫຼວງຈັນ ເພື່ອສະແດງຄວາມໄວ້ອາໄລ ແລະ ຮູ້ບຸນຄຸນຕໍ່ການເສຍສະຫຼະ ຕໍ່ຄຸນງາມຄວາມດີຂອງນັກຮົບອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ໄດ້ຄຽງບ່າຄຽງໄຫຼ່ກັບກອງທັບ ແລະ ປະຊາຊົນລາວໃນພາລະກິດຕໍ່ສູ້ກູ້ຊາດ. ການເຄື່ອນຍ້າຍອັດຖິດັ່ງກ່າວ ເພື່ອລໍຖ້າຂັ້ນຕອນການສົ່ງມອບກັບຄືນສູ່ປະເທດຫວຽດນາມ. ເຫດການນີ້ເປັນການຢັ້ງຢືນເຖິງຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ສອງກອງທັບ ລາວ ແລະ ຫວຽດນາມ ທີ່ມີມາແຕ່ດົນນານ, ສະແດງໃຫ້ເຫັນເຖິງນະໂຍບາຍອັນສະເໝີຕົ້ນສະເໝີປາຍຂອງພັກ ແລະ ລັດຖະບານລາວ ໃນການເອົາໃຈໃສ່ ແລະ ໃຫ້ກຽດຕໍ່ຜູ້ທີ່ເສຍສະຫຼະຊີວິດເພື່ອປະເທດຊາດ. ເວົ້າລວມເວົ້າສະເພາະ ກໍຄືການຊອກຄົ້ນອັດຖິຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ນະຄອນຫຼວງຈັນ ແລະ ໄດ້ຈັດພິທີມອບຮັບອັດຖິກັບຄືນປະເທດຢ່າງສົມກຽດ.